ປັດຈຸບັນມີອີກໜຶ່ງໂຄງການຂະໜາດໃຫຍ່ໃຈກາງເມືອງນະຄອນຫຼວງວຽງຈັນ ທີ່ຫຼາຍໆທ່ານໃຫ້ຄວາມສົນໃຈ ຢາກຈະເຫັນວ່າສ້າງສຳເລັດແລ້ວໜ້າຕາຈະອອກມາເປັນແນວໃດ ແລະ ການໃຫ້ບໍລິການຈະເປັນແນວໃດ ແລະ ຈະໄດ້ຜົນໜ້ອຍຫຼາຍພຽງໃດກັນນັ້ນເນາະ. ເປັນອີກໜຶ່ງໂຄງການຂະໜາດໃຫຍ່ຂອງລັດຖະບານເນາະ ທີ່ກຳລັງດຳເນີນຢູ່ໃນປັດຈຸບັນນີ້. ເຊິ່ງມາຮອດປັດຈຸບັນແມ່ນກາງປີ 2025 ແລ້ວເນາະ ເພາະວ່າຕາມເປົ້າໝາຍແມ່ນຈະສ້າງໃຫ້ສຳເລັດໃນທ້າຍປີ 2025 ແລະ ຈະໄດ້ມີການທົດລອງແລ່ນຮັບຜູ້ໂດຍສານເປັນເວລາ 3 ເດືອນ. ໃນຊ່ວງຂອງການທົດລອງແລ່ນນີ້ແມ່ນຈະບໍ່ມີຄ່າໃຊ້ຈ່າຍເນາະ ກໍຄືຂີ່ຟຣີນັ້ນເອງ. ແລະ ໃນປັດຈຸບັນກໍເຫັນໄດ້ວ່າວຽກງານການສ້າງເສັ້ນທາງສະເພາະການສ້າງສະຖານີ ແລະ ການຂະຫຍາຍບ່າທາງທັງສອງກ້ຳນີ້ ແມ່ນເພິ່ນໄດ້ດຳເນີນໄປພ້ອມໆກັນເນາະ. ເຊິ່ງປັດຈຸບັນນີ້ເຮົາຈະເຫັນໜ້າຕາ ແລະ ລັກສະນະຂອງເສັ້ນທາງ ແລະ ກໍສະຖານີໄດ້ແລ້ວເນາະ ວ່າເປັນຮູບແບບໃດ. ວິດີໂອນີ້ຈະພາທຸກທ່ານມາເບິ່ງວ່າການກໍ່ສ້າງເສັ້ນທາງ ແລະ ກໍການສ້າງສະຖານີແມ່ນສຳເລັດໄປໄດ້ຈັກເປີເຊັນ ແລະ ເປັນຮູບແບບໃດເນາະ. ໂດຍສະເພາະແລ້ວໃນປັດຈຸບັນນີ້ ເພິ່ນຂົນຂຽວໃນເລື່ອງຂອງການສ້າງເສັ້ນທາງຕື່ມ ໂດຍສະເພາະແມ່ນການຂະຫຍາຍບ່າທາງອອກໄປຫັ້ນເນາະ ໃຫ້ມັນກວ້າງອອກໄປຕື່ມ. ຈາກແຕ່ເດີມເນາະ ເສັ້ນທາງເສັ້ນນີ້ມັນກໍເປັນເສັ້ນທາງທີ່ນຳໃຊ້ຍານພາຫະນະທົ່ວໄປເນາະ ຈະບໍ່ໄດ້ຮອງຮັບເນາະ ສຳລັບລົດເມດ່ວນ ກໍຄື BRT ເນາະ. ຈົນມາຮອດປັດຈຸບັນມີໂຄງການນີ້ເກີດຂຶ້ນມາ ເພິ່ນຈຶ່ງໄດ້ມີການຂະຫຍາຍບ່າທາງອອກໄປຕື່ມເນາະ ໃຫ້ເສັ້ນທາງມັນກວ້າງອອກໄປຕື່ມ ເພື່ອຮອງຮັບກັບຍານພາຫະນະທົ່ວໄປເນາະ ທີ່ຈະນຳໃຊ້ ແລະ ຈຸດຢູ່ທີ່ບ້ານຜາຂາວ ເມືອງໄຊທານີ ຂອງຖະໜົນໄກສອນ ພົມວິຫານນີ້ ຈະເຫັນໄດ້ວ່າມາຮອດປັດຈຸບັນນີ້ເພິ່ນໄດ້ມີການແບ່ງເສັ້ນທາງສະເພາະເນາະ ກໍຄືແມ່ນຂອງລົດເມ BRT ນັ້ນເອງເນາະ. ໂດຍເຮົາຈະເຫັນໄດ້ວ່າເພິ່ນໄດ້ເຮັດແນວກັ້ນເອົາໄວ້ສະເພາະເລີຍເນາະ ກໍຄືດັ່ງພາບທີ່ທຸກທ່ານເຫັນຢູ່ເອົານີ້ເນາະ. ສະຖານີຈະແມ່ນຢູ່ຈຸດເຄິ່ງກາງເລີຍເນາະ ສາມາດຂຶ້ນລົງໄດ້ໃນສະຖານີດຽວ ແລ້ວກໍສາມາດຊື້ປີ້ໄດ້ໃນສະຖານີນັ້ນເລີຍເນາະ. ອັນນີ້ກໍຄືເປັນພາບບັນຍາກາດຄວາມຄືບໜ້າ ແລະ ນອກຈາກນີ້ເນາະ ຈຸດຕ່າງໆກໍຈະມີການສ້າງໄປເລື້ອຍໆເນາະ. ດຽວຈະພາທຸກທ່ານມາເບິ່ງຕະຫຼອດແນວເສັ້ນທາງນີ້ວ່າຈະເປັນແນວໃດ. ເຮົາຈະສັງເກດເຫັນເນາະ ຈາກແຕ່ເດີມກໍແມ່ນເປັນເສັ້ນທາງທີ່ວ່າແຄບເນາະ ການນຳໃຊ້ຍານພາຫະນະໃນການເດີນທາງເຂົ້າອອກຕົວເມືອງ ກໍຖືໄດ້ວ່າເສັ້ນທາງເສັ້ນນີ້ເປັນເສັ້ນທາງຫຼັກເລີຍ ເປັນເສັ້ນທາງແມ່ເນາະ ຂອງຕົວເມືອງນະຄອນຫຼວງວຽງຈັນ ເລີຍເຮັດໃຫ້ການສັນຈອນແອອັດພໍສົມຄວນເນາະ. ການທີ່ມີໂຄງການນີ້ຂຶ້ນມາຂອງລັດຖະບານເນາະ ເພິ່ນກໍວາງເປົ້າໝາຍເອົາໄວ້ວ່າຈະໃຫ້ມີການຫຼຸດຜ່ອນການນຳໃຊ້ຍານພາຫະນະຫຼຸດລົງເນາະ ເພື່ອເປັນຫຼຸດຜ່ອນການແອອັດນັ້ນເອງເນາະ. ເຊິ່ງປັດຈຸບັນນີ້ເນາະ ທີ່ຂ້າພະເຈົ້າສັງເກດເຫັນ ກໍແມ່ນເຫັນວ່າການນຳໃຊ້ຍານພາຫະນະແມ່ນເພີ່ມຂຶ້ນອີ່ຫຼີເນາະ ໂດຍສະເພາະແມ່ນຕອນເຊົ້າໂມງເລັ່ງດ່ວນຂອງຫຼາຍໆທ່ານເນາະ ທີ່ເດີນທາງເຂົ້າມາໃນຕົວເມືອງ ແມ່ນຈະຫຼາຍແໜ້ນພໍສົມຄວນ. ລົດຕິດຕັ້ງແຕ່ວົງວຽນດອນໂນນເນາະ ກໍຄືເລີ່ມຕັ້ງແຕ່ເສັ້ນທາງເລກທີ 10 ແລ້ວກະເສັ້ນທາງເລກທີ 13 ໃຕ້ເນາະ ເປັນເສັ້ນທາງສອງເສັ້ນທາງມາປະຈົບເຂົ້າກັນ ເຂົ້າມາໃນເສັ້ນທາງດຽວທີ່ຈະຫຼັ່ງໄຫຼເຂົ້າມາໃນຕົວເມືອງເນາະ. ນີ້ກໍຄືຈຸດທີ່ເພິ່ນມີການຂະຫຍາຍເນາະ ເຮົາກໍຈະເຫັນໄດ້ວ່າມັນກວ້າງຂຶ້ນອອກໄປຕື່ມ ເຮົາກໍຈະໄດ້ເສັ້ນທາງເພີ່ມມາອີກໜຶ່ງເລນເນາະ ກໍເທົ່າກັບເປັນເສັ້ນທາງເດີມເນາະ ກໍໝາຍຄວາມວ່າເພິ່ນເປັນການເອົາເສັ້ນທາງເກົ່າຢູ່ໃຈກາງເນາະ ໃຫ້ເປັນເສັ້ນທາງສະເພາະກັບລົດເມ BRT ແຕ່ເພິ່ນຂະຫຍາຍຂອບທາງ ຫຼືວ່າບ່າທາງອອກໄປຕື່ມເນາະ ເພື່ອເປັນການຮອງຮັບ ແລ້ວກໍນຳໃຊ້ກັບລົດທົ່ວໄປນັ້ນເອງເນາະ. ດຽວເຮົາມາເບິ່ງວ່າໃນທ້າຍປີ 2025 ນີ້ເນາະ ເພິ່ນຈະສ້າງສຳເລັດ ແລະ ກໍຈະໄດ້ມີການທົດລອງນຳໃຊ້ ວ່າຈະໄດ້ຜົນໜ້ອຍຫຼາຍພຽງກັນໃດເນາະ. ໃນຈຸດນີ້ເນາະ ກໍຄືຢູ່ບໍລິເວນທາງດ້ານໜ້າຂອງໂຮງຮຽນນັ້ນເອງ ແລ້ວກໍເປັນຈຸດທີ່ວ່າພໍ່ແມ່ປະຊາຊົນນີ້ເພິ່ນຈະມາສົ່ງລູກເນາະ ໃນຕອນເຊົ້າ ແລ້ວກະມາຮັບລູກໃນຕອນແລງ ໃນເວລາເລັ່ງດ່ວນ ກໍເຮັດໃຫ້ການສັນຈອນໃນຈຸດນີ້ຈະຕິດແໜ້ນເນາະ ເພາະວ່າຫຼາຍໆທ່ານຈະຈອດລົດຮັບລູກນັ້ນເອງເນາະ. ອັນນີ້ເພິ່ນກໍຈະມາສ້າງໃສ່ອີກໜຶ່ງຈຸດເນາະ ແລະ ໃນແຖວໆນີ້ກໍຄືຈະແມ່ນຂຶ້ນກັບເມືອງໄຊເສດຖາເນາະ ເປັນຂອບເຂດທາງດ້ານຂອງຫ້ອງການລັດຖະບານ ກໍໂດຍສະເພາະແມ່ນຫໍປະຊຸມແຫ່ງຊາດເນາະ ຢູ່ຟາກທາງກ້ຳຂວາມືຂອງຂ້າພະເຈົ້ານີ້ເນາະ. ຈຸດນີ້ເຮົາຈະເຫັນໄດ້ວ່າແນມເຫັນເປັນໂຮງແຮມຂະໜາດໃຫຍ່ເນາະ ກໍຄືຈະແມ່ນເປັນລາຊະວົງພລາຊານັ້ນເອງ. ຢູ່ນີ້ກໍຈະເອີ້ນວ່າເປັນຫໍປະຊຸມແຫ່ງຊາດເນາະ. ຕາມທີ່ຂ້າພະເຈົ້າສັງເກດເຫັນ ການນຳໃຊ້ຍານພາຫະນະເຂົ້າມາໃນຕົວເມືອງໃນແຕ່ລະວັນເນາະ ໃນໂມງເລັ່ງດ່ວນ ສ່ວນຫຼາຍແມ່ນຈະເດີນທາງເຂົ້າມາຕັ້ງແຕ່ທາງເມືອງໄຊທານີ ໂດຍສະເພາະແມ່ນເດີນທາງມາຕັ້ງແຕ່ເສັ້ນທາງເລກທີ 13 ໃຕ້ ແລ້ວກໍເສັ້ນທາງເລກທີ 10 ເນາະ ມຸ່ງໜ້າເຂົ້າມາໃນຕົວເມືອງ. ແຕ່ວ່າສະຖານີ ແລະກໍແລວເສັ້ນທາງຂອງລົດເມ BRT ນີ້ເນາະ ແມ່ນຕາມທີ່ເພິ່ນສ້າງ ແມ່ນຈະເລີ່ມຕັ້ງແຕ່ທາງດ້ານໜ້າຂອງມະຫາວິທະຍາໄລແຫ່ງຊາດ ຫຼືວ່າ ມຊ ນັ້ນເອງເນາະ ກໍຄືເປັນຈຸດສຸມອີກຈຸດໜຶ່ງເນາະ ແລ້ວກໍຈຸດສິ້ນສຸດຈະແມ່ນໄປຢູ່ທີ່ສວນເຈົ້າຟ້າງຸ່ມ ແລ້ວກໍທັງເປັນຈຸດເລີ່ມຕົ້ນນຳເນາະ. ແຕ່ວ່າຜູ້ຄົນທີ່ເດີນທາງເຂົ້າມາເນາະ ແມ່ນເຂົ້າມາຕັ້ງແຕ່ເສັ້ນທາງເລກທີ 13 ໃຕ້ເນາະ ແຕ່ວ່າຂ້າພະເຈົ້າມານຶກພາບອອກແລ້ວວ່າ ມັນຊິໄດ້ຜົນສ່ຳໃດເນາະ ອັນນີ້ກໍຕ້ອງໄດ້ໄປເບິ່ງໃນຕົວຈິງໃນອະນາຄົດເນາະ ເພາະວ່າການນຳໃຊ້ຍານພາຫະນະສ່ວນຫຼາຍນີ້ທີ່ຂ້າພະເຈົ້າເຫັນເນາະ ກະແມ່ນມາຕັ້ງແຕ່ເສັ້ນທາງເລກທີ 13 ໃຕ້ ແລະ ເສັ້ນທາງເລກທີ 10 ເນາະ. ແຕ່ວ່າສະຖານີຂອງເພິ່ນນີ້ແມ່ນໄປເປັນຈຸດເລີ່ມຕົ້ນຢູ່ທີ່ໜ້າມະຫາວິທະຍາໄລແຫ່ງຊາດເນາະ ກໍຄືຈຸດແຍກຂອງສີ່ແຍກໄຟແດງດົງໂດກ ກໍຄືຈຸດຕັດກັນລະຫວ່າງເສັ້ນທາງ 450 ປີ ມາເຈີກັບເສັ້ນທາງຕາດມີໄຊ ແລ້ວກໍເສັ້ນທາງຖະໜົນໄກສອນພົມວິຫານເນາະ ທີ່ຈຸດເລີ່ມຕົ້ນມາຕັ້ງແຕ່ວົງວຽນດອນໜູນເນາະ. ແຕ່ວ່າຜູ້ຄົນທີ່ເດີນທາງເຂົ້າມາໃນຕົວເມືອງແມ່ນແໜ້ນມາຕັ້ງແຕ່ວົງວຽນດອນໜູນແລ້ວເນາະ ຈຶ່ງເຂົ້າມາຮອດໃນຕົວເມືອງ. ອັນນັ້ນກໍເປັນອີກໜຶ່ງ ເປັນພາບບັນຍາກາດເນາະ ທີ່ຂ້າພະເຈົ້າເຫັນ ແລະ ກໍເປັນສິ່ງທີ່ຫຼາຍໆຄົນຕັ້ງຄຳຖາມວ່າ ຈະສາມາດຫຼຸດຜ່ອນໄດ້ໜ້ອຍປານໃດ ແລະ ຈະສາມາດໃຫ້ຜູ້ຄົນນີ້ນຳໃຊ້ຫຼາຍປານໃດ ແລະ ຕອບໂຈດຫຼາຍປານໃດ. ອັນນີ້ເຮົາກໍຕ້ອງໄດ້ໄປເບິ່ງໃນອະນາຄົດເພີ່ມເຕີມອີກເນາະ ໃນເມື່ອເພິ່ນເປີດນຳໃຊ້ຢ່າງເປັນທາງການແລ້ວວ່າຈະເປັນແນວໃດ. ເຖິງຢ່າງໃດກໍຕາມເນາະ ການທີ່ເຮົາມີມາ ມັນກໍດີກວ່າບໍ່ມີເນາະ ມັນກໍເປັນສິ່ງໜຶ່ງເນາະ ທີ່ສາມາດໃຫ້ນຳໃຊ້ໃນຕົວເມືອງຂອງເຮົານັ້ນເອງເນາະ ເພື່ອໃນອະນາຄົດການຂະຫຍາຍຕົວເມືອງເພີ່ມອອກໄປຕື່ມ. ເພາະວ່າໃນປັດຈຸບັນນີ້ເນາະ ການສ້າງກ່ຽວກັບສຳນັກງານຕ່າງໆເນາະ ຂອງຫ້ອງການລັດຖະບານເນາະ ເພິ່ນກໍໄດ້ມີການຍົກຍ້າຍເນາະ ບາງໜ່ວຍງານອອກໄປຢູ່ໃນເຂດຂອງປ່າສະຫງວນຫ້ວຍຍາງເນາະ ກໍຄືຕິດກັນກັບບ້ານອຸດົມຜົນ ຕິດກັນກັບໂນນສະອາດ ດົງມະຄາຍນັ້ນເອງເນາະ ເປັນເຂດ ໃນວິດີໂອທີ່ຜ່ານມາ ຂ້າພະເຈົ້າກໍໄດ້ພາທຸກທ່ານໄປເບິ່ງແລ້ວວ່າໃນຈຸດນັ້ນເນາະ ເປັນເຂດຂອງກະຊວງຕ່າງໆ ແລ້ວກໍຂອງຫ້ອງການຕ່າງໆນັ້ນເອງ. ຈຸດນີ້ເປັນອີກໜຶ່ງສະຖານີໂພນພະເນົາເນາະ ແລະ ກໍຈະຫ່າງອອກໄປອີກໜ້ອຍໜຶ່ງ ເຮົາກໍຈະເຫັນເປັນສະຖານີໂພນເຄັງນັ້ນເອງ. ສະຖານີໂພນເຄັງກໍຈະແມ່ນຕັ້ງຢູ່ໂຕຄ້ອຍໄຟແດງໂພນເຄັງກັນເລີຍເນາະ ທີ່ທຸກຄົນຈະເຫັນໄດ້ວ່າມັນກວ້າງຂຶ້ນໄປຕື່ມເດ້ທຸກທ່ານເນາະ. ຈາກແຕ່ເດີມເຮົາຈະເຫັນວ່າເປັນເທືອກເສັ້ນທາງເກົ່າ ແມ່ນຢູ່ຈຸດທີ່ເປັນລົດບັສແລ່ນຢູ່ຫັ້ນເນາະ ເຮົາກໍຈະເຫັນໃນປະມານນີ້. ບາງຈຸດນີ້ເພິ່ນກໍຈະສ້າງສຳເລັດແລ້ວ ແລະ ໃນບາງຈຸດເອງເນາະ ກຳລັງມີການຂະຫຍາຍ ແລະ ບາງຈຸດກໍແມ່ນໄດ້ມີກຳລັງເທຢາງຢູ່ ແລະ ກໍບາງຈຸດແມ່ນກຳລັງມີການກ່ຽວກັບການຍ້າຍເສົາໄຟຢູ່ຈັ່ງຊີ້ເນາະ. ກໍຖືໄດ້ວ່າມີເວລາອີກຈັກ 6 ເດືອນເນາະ ເພາະວ່າຕາມແຜນ ແລ້ວກໍຕາມທີ່ເພິ່ນໄດ້ໃຫ້ຂ່າວມາເນາະ ຂ້າພະເຈົ້າກໍໄປຢິບຍື່ນອອກມາຈາກສຳນັກຂ່າວຕ່າງໆໃນລາວເຮົານີ້ເນາະ ເພິ່ນກໍໄດ້ລະບຸເອົາໄວ້ວ່າຈະສ້າງໃຫ້ສຳເລັດໃນທ້າຍປີ 2025 ຫຼັງຈາກນັ້ນກໍຈະໄດ້ມີການທົດລອງແລ່ນ ເຊິ່ງຈຸດພັກລົດ ຫຼື ເປັນຈຸດສ້ອມແປງເປັນຫ້ອງການເນາະ ຂອງລົດເມ BRT ທີ່ຂ້າພະເຈົ້າໄປເຫັນມາແລ້ວ ແມ່ນຢູ່ທີ່ຖະໜົນເລກທີ 13 ໃຕ້ເນາະ ໃກ້ໆກັນກັບສະໜາມກິລາແຫ່ງຊາດຫຼັກ 16 ເນາະ. ປັດຈຸບັນນີ້ຢູ່ໃນຈຸດນັ້ນເນາະ ເປັນຫ້ອງການ ເພິ່ນກະມີການສ້າງຫ້ອງການຢູ່. ດຽວວິດີໂອໜ້າເນາະ ຖ້າວ່າໄດ້ກາຍໄປເສັ້ນທາງນັ້ນ ຈະໃຫ້ທຸກທ່ານໄດ້ໄປເບິ່ງວ່າມີລັກສະນະເປັນແນວໃດ ເພາະວ່າລົດເມນີ້ເນາະ ແມ່ນເພິ່ນໄດ້ນຳເຂົ້າມາຕັ້ງແຕ່ໃນປີກາຍນີ້ເນາະ ກໍຄືເພິ່ນໄດ້ເອົາມາເພື່ອໃນການທົດລອງນຳໃຊ້ເນາະ ກໍຖືໄດ້ວ່າມາຝຶກອົບຮົມໃນປັດຈຸບັນນີ້ເນາະ ເພື່ອເປັນການຮອງຮັບຫຼັງຈາກທີ່ສ້າງສະຖານີ ແລ້ວກໍສ້າງເສັ້ນທາງສຳເລັດແລ້ວນັ້ນເນາະ. ນີ້ກໍຄືຈະແມ່ນເຂດບ້ານໂພນເຄັງເນາະທຸກທ່ານ. ຟາກທາງກ້ຳດ້ານໜຶ່ງເຮົາຈະເຫັນເປັນວັດໂພນເຄັງເນາະ ອັນບາງທ່ານຈະເອີ້ນວ່າແຖວນີ້ຈະເປັນຄ້ອຍໂພນເຄັງນັ້ນເອງເນາະ ເປັນເສັ້ນທາງຊື່ແຫຼະທຸກທ່ານເນາະ ແລ້ວກໍເປັນເສັ້ນທາງທີ່ຫຼາຍໆຄົນຈະນຳໃຊ້ໃນການເດີນທາງເຂົ້າມາໃນຕົວເມືອງ. ແຕ່ວ່າລົດເມ BRT ນີ້ຈະແມ່ນມາຕາມແລວເນາະ ແລ້ວກະຕາມເສັ້ນທາງຂອງຖະໜົນໄກສອນພົມວິຫານນີ້ ແລ້ວກໍຈະອອກໄປໃສ່ທາງດ້ານຂອງຕະຫຼາດເຊົ້າ ແລ້ວກໍຈະແລ່ນລັດອອກໄປໃນສ່ວນຂອງທາງດ້ານໜ້າເນາະ ຂອງຫໍພະແກ້ວ ຫຼືວ່າວັດສີສະເກດເນາະ ແລ້ວອອກໄປໃສ່ເສັ້ນທາງທາງດ້ານໜ້າຂອງວັດອົງຕື້ເນາະ. ໃນວັດອົງຕື້ນັ້ນທຸກຄົນ ຈຸດຂອງທຳນຽບປະທານປະເທດເນາະ ນັບຕັ້ງແຕ່ທາງດ້ານນ້ຳພຸເນາະ ຫຼືວ່າຮ້ານອາຫານຂອບໃຈເດີເນາະ ໄປຮອດສີ່ແຍກໜ້າຂອງວັດອິນແປງນັ້ນເນາະ ຈະແມ່ນເປັນສະຖານີໃຫຍ່ ເພິ່ນຈະເອີ້ນວ່າເປັນທານຊິດມໍເນາະ. ປັດຈຸບັນນີ້ຢູ່ໃນສ່ວນນັ້ນເນາະ ເພິ່ນກຳລັງມີການສ້າງສະຖານີຢູ່. ດຽວວິດີໂອໜ້າຂ້າພະເຈົ້າຈະພາທຸກຄົນໄປເບິ່ງວ່າ ສຳລັບສະຖານີໃຫຍ່ທີ່ເອີ້ນວ່າທານຊິດມໍນັ້ນເນາະ ມັນເປັນຮູບຮ່າງ ແລະ ລັກສະນະໜ້າຕາເປັນແນວໃດເນາະ. ນີ້ທຸກຄົນ ກໍຄືຕາມທີ່ທຸກທ່ານໄດ້ເຫັນເລີຍເນາະວ່າ ທີ່ຂ້າພະເຈົ້າພາທຸກທ່ານຂັບລົດມານີ້ ກໍຄືຈະແມ່ນແລວຂອງເສັ້ນທາງຂອງລົດ BRT ນີ້ທີ່ຈະແລ່ນມາ ກໍຄືຈະແມ່ນຢູ່ໃນເສັ້ນທາງນີ້ໄປເລີຍເນາະ. ແຕ່ວ່າມີຫຼາຍສຽງເນາະ ທີ່ເພິ່ນໄດ້ລະບຸເອົາໄວ້ວ່າ ໃນການນຳໃຊ້ລົດ BRT ນີ້ ບາງອາດຈະບໍ່ຕອບໂຈດໃນບ້ານເຮົາບໍເນາະ ເພາະວ່າໃນບ້ານເຮົານີ້ ການນຳໃຊ້ຍານພາຫະນະຖືວ່າຫຼາຍຢູ່ເນາະ ແຕ່ວ່າປະຊາກອນທີ່ຈະນຳໃຊ້ນີ້ອາດຈະຍັງໜ້ອຍ ອາດຈະບໍ່ພຽງພໍບໍເນາະ. ອັນນີ້ກໍຈະເປັນອີກໃນຫາງສຽງໜຶ່ງ. ແລ້ວພໍອີກຕື່ມກໍວ່າ ເປັນຫຍັງເຮົາຄືບໍ່ຂະຫຍາຍເສັ້ນທາງອອກໄປຕື່ມເນາະ ໃຫ້ມັນຮອງຮັບລົດທີ່ຈຳນວນເພີ່ມຂຶ້ນເນາະ. ອັນນີ້ກໍຈະເປັນໃນສ່ວນທາງບໍລິເວນທາງດ້ານໜ້າເນາະ ຂອງທາງດ້ານໂພນສະອາດນັ້ນເອງເນາະ. ທາງຈຸດນີ້ເພິ່ນເປັນສະຖານີທຳອິດເນາະທີ່ເພິ່ນສ້າງ ແລ້ວກໍເປັນຈຸດທຳອິດເນາະທີ່ສ້າງສຳເລັດແລ້ວໃນຈຸດນີ້. ເຮົາກໍຈະເຫັນເພິ່ນມີການເທ ກ່ຽວກັບເທຢາງເນາະ ປູຢາງນັ້ນແຫຼະເນາະ ຂຶ້ນຕື່ມອີກຈຸດນີ້. ໃນແລວຂອງເສັ້ນທາງນີ້ແມ່ນເພິ່ນຈະມີການປູຢາງຂຶ້ນອີກຊັ້ນໜຶ່ງເລີຍທຸກຄົນ. ຂ້າພະເຈົ້າເຂົ້າມາໃນຕົວເມືອງໃນຄັ້ງນີ້ ຮູ້ສຶກໄດ້ວ່າເສັ້ນທາງມັນກວ້າງອອກໄປຕື່ມ ແລະກະເສັ້ນທາງນິ້ມກວ່າເກົ່າອີກເນາະ ເພາະວ່າເພິ່ນມີການປູຂຶ້ນເສັ້ນທາງອອກມາຊີ້ເນາະ. ກໍຖືໄດ້ວ່າກໍຍົກລະດັບເສັ້ນທາງຂຶ້ນມາຕື່ມອີກເນາະ ກໍເປັນເສັ້ນທາງດີນະ ຈາກແຕ່ເດີມຫຼາຍຂຶ້ນມາໃນລະດັບໜຶ່ງເນາະ. ນີ້ວຽກງານຂອງເພິ່ນກໍຖືໄດ້ວ່າມີການດຳເນີນໄປຢູ່ເລື້ອຍໆເນາະ. ບາງຈຸດນີ້ເພິ່ນກໍເຮັດວຽກ 24 ຊົ່ວໂມງເລີຍ ໂດຍສະເພາະແມ່ນຈຸດທີ່ມີການຂະຫຍາຍບ່າທາງນັ້ນເອງເນາະ. ຖ້າຕໍ່ມາເຮົາກໍຈະມາຮອດແຖວບໍລິເວນທາງຄອງສັນຕິພາບເນາະ ກໍຄືທາງດ້ານໜ້ານີ້ເນາະ ເປັນຄອງສັນຕິພາບໂລກທີ່ເຮົາໄດ້ມາໃນປີ 2008 ບໍເນາະ ທີ່ເພິ່ນເອົາມາມອບໃຫ້. ເພາະວ່າຢູ່ໃນຄອງນັ້ນຈະມີທຸງຊາດຫຼາຍໆຊາດເລີຍເນາະ. ແລ້ວກໍຖ້າຕໍ່ມາກໍຈະແມ່ນເປັນສວນສາທາລະນະປະຕູໄຊນັ້ນເອງເນາະ ກໍຖືໄດ້ວ່າເປັນສັນຍະລັກຂອງຊາດລາວເຮົາ ສັນຍະລັກໃຈກາງເມືອງນະຄອນຫຼວງວຽງຈັນເນາະ. ປັດຈຸບັນນີ້ການທ່ອງທ່ຽວຢູ່ໃນບ້ານເຮົາກໍຖືວ່າທຳມະດາເນາະ ກໍບໍ່ເຖິງຂັ້ນວ່ານັກທ່ອງທ່ຽວຫຼາຍ. ການເດີນທາງເຂົ້າມາບ້ານເຮົາກໍສິ່ງອຳນວຍສະດວກ ຄືໃນຕົ້ນເດືອນທີ່ຜ່ານມາເນາະ ເຮົາກໍຈະເຫັນໄດ້ວ່າມີພິທີກ່ຽວກັບການເທເສັ້ນທາງເຊື່ອມເຂົ້າຫາກັນເນາະ ກໍຄືຢູ່ທີ່ຂົວມິດຕະພາບໄທລາວແຫ່ງທີ 5 ເນາະ ຂອງບຶງການ ແລະກໍບໍລິຄຳໄຊ. ແຕ່ວ່າເພິ່ນຈະມີການເປີດຢ່າງເປັນທາງການ ກໍຄືທ້າຍປີນີ້ຄືກັນເນາະ. ນີ້ ແລ້ວເສັ້ນທາງຂອງລົດເມ BRT ມາ ກໍຄືມາຕາມທີ່ຂ້າພະເຈົ້າຂັບລົດພາທຸກທ່ານມານີ້ເລີຍ ຈະບໍ່ໄດ້ເຂົ້າໄປທີ່ຖະໜົນລ້ານຊ້າງເນາະ. ຖະໜົນຊື່ທີ່ຈະເອົາໄປໃສ່ກັບທຳນຽບປະທານປະເທດ ຫຼືວ່າຫໍຄຳນັ້ນ ຈະແມ່ນເປັນຖະໜົນລ້ານຊ້າງເນາະ. ແຕ່ວ່າຈຸດທີ່ຂ້າພະເຈົ້າພາທຸກທ່ານມານີ້ ກໍຄືຈະແມ່ນແລວຂອງເສັ້ນທາງຂອງລົດເມ BRT ມາຕາມຈຸດນີ້ເລີຍ ແລ້ວກໍຈະໄປເຈີໃສ່ອີກສະຖານີໜຶ່ງ ກໍຄືຢູ່ທີ່ທາງດ້ານຂອງດ້ານໜ້າເນາະ ຂອງວັດທາດຝຸ່ນ ແລ້ວກໍທາງດ້ານໜ້າຂອງກະຊວງພະລັງງານ ແລະ ບໍ່ແຮ່ເນາະ. ອັນນີ້ກໍຄືອອກມາໃສ່ເສັ້ນທາງເສັ້ນນີ້ ຈະໝາຍຄວາມວ່າສຳລັບສະຖານີລົດໄຟ BRT ນີ້ຈະແມ່ນບໍ່ໄດ້ໄປທຸກເສັ້ນທາງໃນຕົວເມືອງຂອງເຮົາເນາະ ຈະມາສະເພາະບາງເສັ້ນທາງເທົ່ານັ້ນເອງເນາະ. ນີ້ແຫຼະກໍຄືເປັນສິ່ງໜຶ່ງທີ່ຫຼາຍໆທ່ານຄິດເອົາໄວ້ວ່າ ມັນຊິສາມາດຕອບໂຈດໄດ້ໜ້ອຍຫຼາຍພຽງໃດເນາະ ເພາະວ່າຫຼາຍໆຄົນນີ້ກໍຈະແມ່ນຢູ່ຫຼາຍໆຈຸດທີ່ແຕກຕ່າງກັນເນາະ. ອັນນີ້ຂ້າພະເຈົ້າກໍໃຫ້ຄຳຕອບບໍ່ໄດ້ ເພາະວ່າມີຫຼາຍໆທ່ານຄອມເມັນສອບຖາມກັນເຂົ້າອອກມາ ແລ້ວກໍຫຼາຍໆຄົນ ມີຄວາມສົນໃຈໃນກ່ຽວກັບນີ້ຫຼາຍເຕີບໄດ໋ເນາະ ວ່າມັນຈະເປັນຮູບແບບໃນລັກສະນະໃດ. ຂ້າພະເຈົ້າກໍເວົ້າວ່າ ດຽວຖ້າເອົາໄວ້ເບິ່ງໃນທ້າຍປີນີ້ເນາະ ຫຼັງຈາກທີ່ເພິ່ນສ້າງສຳເລັດແລ້ວ ແລ້ວການແລ່ນຂອງລົດນີ້ຈະເປັນແນວໃດ ແລ້ວຈະໄປຮອດຈຸດໃດ ແລ້ວເຮົາສາມາດດຳເນີນຕໍ່ແນວໃດເນາະ. ອັນນີ້ເຮົາຍັງບໍ່ທັນໄດ້ເຫັນໃນຮູບແບບຕົວຈິງວ່າຈະເປັນແນວໃດເນາະ, ກໍມີແຕ່ວ່າລໍຖ້າໃຫ້ເພິ່ນສ້າງສຳເລັດກັນກ່ອນເນາະ ວ່າຈະສ້າງແລ້ວຈະມີການໃຫ້ບໍລິການເປັນແນວໃດເນາະ. ອັນນີ້ເຮົາກໍຈະອອກມາທາງດ້ານຂອງຕະຫຼາດເຊົ້າເນາະ, ຕະຫຼາດເຊົ້ານີ້ກໍຈະມີອີກເປັນສະຖານີໜຶ່ງເນາະ, ເປັນສະຖານີໃຫຍ່ເລີຍແຫຼະເນາະ ທີ່ກົງກັນຂ້າມກັບລົດເມສາທາລະນະທີ່ເພິ່ນແລ່ນໃນປັດຈຸບັນນີ້. ລົດເມທີ່ແລ່ນສາທາລະນະກໍຍັງຄືເກົ່າເນາະທຸກທ່ານ, ກໍບໍ່ໄດ້ໝາຍຄວາມວ່າເພິ່ນບໍ່ໄດ້ຢຸດແລ່ນເດ້ເນາະ, ເພິ່ນກໍຍັງແລ່ນຄືເກົ່າຢູ່ເນາະ ຕາມທີ່ເພິ່ນໄດ້ລະບຸເອົາໄວ້ວ່າ ນອກຈາກຈະເຮົາມີລົດເມ BRT ເພີ່ມຂຶ້ນແລ້ວເນາະ, ລົດເມສາທາລະນະກໍຍັງມີຄືເກົ່າຢູ່ເນາະ. ອັນນີ້ເຮົາກໍຈະເຫັນປະມານນີ້ເລີຍ. ແລ້ວກໍໃນບາງເທື່ອເນາະ ທີ່ຂ້າພະເຈົ້າໄປເຫັນແຜນຜັງຂອງການຂະຫຍາຍຂອງເພິ່ນນັ້ນເອງເນາະ, ບໍ່ໄດ້ມີແຕ່ສະເພາະເສັ້ນທາງນີ້ເນາະ, ເສັ້ນທາງແລວທີ່ເພິ່ນມານີ້ ໃນອະນາຄົດເນຍ ເພິ່ນຈະມີການສ້າງອອກໄປແຕ່ລະເສັ້ນທາງອອກໄປຕື່ມເນາະ ເພື່ອໃຫ້ມັນຄວບຄຸມທົ່ວໃນຕົວເມືອງຂອງເຮົາເລີຍເນາະ. ແຕ່ວ່າໃນຊ່ວງໄລຍະທຳອິດນີ້ ແມ່ນເພິ່ນຈະມີການສ້າງຕັ້ງແຕ່ຈຸດນີ້ກັນກ່ອນເນາະ. ອັນນີ້ຕາມທີ່ຂ້າພະເຈົ້າໄດ້ໄປເຫັນໃນຮູບແບບຂອງໂຄງການຂອງເພິ່ນເນາະ ຢູ່ທາງເວັບໄຊຂອງເພິ່ນເນາະ. ດຽວ ຫຼືວ່າທ່ານໃດສົນໃຈເນາະ ກໍສາມາດພິມເຂົ້າໄປໃນ Google ໄດ້ເນາະ ແລ້ວກໍພິມຄຳວ່າ BRT ລາວເນາະ ກໍຈະມີເປັນເວັບໄຊທີ່ເພິ່ນຈະລວບລວມຂໍ້ມູນ ແລ້ວກໍຈະໃຫ້ຂໍ້ມູນເນາະ ກ່ຽວກັບໂຄງການນີ້ໄດ້ດີເລີຍເນາະ. ອັນນີ້ຈະແມ່ນຢູ່ສີ່ແຍກໄຟແດງຕະຫຼາດເຊົ້າເນາະທຸກທ່ານ. ນີ້ເຮົາອອກມາທາງດ້ານຈຸດນີ້ ກໍຈະແມ່ນອອກໄປໃສ່ເສັ້ນທາງແຄມຂອງເລີຍເນາະ, ກໍຄືເສັ້ນທາງທີ່ຂ້າພະເຈົ້າຈະພາທຸກທ່ານຂັບລົດໄປນີ້ເນາະ. ອັນນີ້ບັນຍາກາດ ແລ້ວກໍເປັນສີສັນເນາະ ການເດີນທາງ ການສັນຈອນໃນປັດຈຸບັນ ແລ້ວກໍພາທຸກທ່ານມາໄດ້ເຫັນການປ່ຽນແປງໄປໃນການສ້າງໂຄງການຂະໜາດໃຫຍ່ເນາະ ກໍຄື BRT ນັ້ນເອງ. ແລ້ວກໍເປັນອີກໜຶ່ງວິດີໂອເນາະ ທີ່ອັບເດດຂ່າວສານທີ່ເກີດຂຶ້ນໃນບ້ານເມືອງຂອງເຮົາ, ເພາະວ່າໃນຫຼາຍໆຄັ້ງເນາະ ຂ້າພະເຈົ້າກໍພະຍາຍາມທີ່ຈະຫາແຫຼ່ງຂ່າວ ແລ້ວກໍຫາການປ່ຽນແປງເນາະ ໃຫ້ທຸກທ່ານໄດ້ຮັບຊົມ, ແລ້ວກໍຖືວ່າເປັນການນຳສະເໜີເລື່ອງລາວເນາະ ທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ ແລ້ວກໍຢູ່ໃນ ສປປ ລາວ ຂອງເຮົາ. ນອກເໜືອຈາກນີ້ກໍຈະມີຂ່າວສານອື່ນໆເພີ່ມຕື່ມອີກເນາະ ໃຫ້ທຸກທ່ານໄດ້ຮັບຊົມນຳກັນ. ນີ້ທຸກຄົນ ເຮົາຈະລ້ຽວທາງກ້ຳຂວາມືນີ້ນະ, ຂ້າພະເຈົ້າເຫັນວ່າເພິ່ນກຳລັງສ້າງຢູ່ນີ້ ຈຸດນີ້ນຳຕື່ມອີກເນາະ ຈຸດນີ້. ອັນນີ້ກໍຈະແມ່ນອອກໄປໃນສ່ວນຂອງທາງບໍລິເວນເສັ້ນທາງແຄມຂອງ, ແລ້ວເພິ່ນກໍໄດ້ມີການວາງແລວເສັ້ນທາງໃໝ່ເນາະ ຈາກຈຸດເດີມທີ່ເຮົາແລ່ນແບບນີ້ເນາະ, ແຕ່ປັດຈຸບັນນີ້ເພິ່ນຈະຍັງບໍ່ທັນໄດ້ມີການປັບການສັນຈອນໃໝ່ເທື່ອເນາະ, ແຕ່ວ່າມີແຜນອອກມາແລ້ວເນາະ, ແຕ່ຍັງບໍ່ທັນໄດ້ນຳໃຊ້ວ່າ ຖ້າວ່າມີການສ້າງສຳເລັດແລ້ວເນາະ ຈາກຈຸດທີ່ເຮົາເຄີຍແລ່ນລົດໄດ້ເນາະ ເພິ່ນກໍຈະຂັ້ນເອົາໄວ້ເນາະ ເປັນໂມງສະເພາະເລີຍ. ໂມງສະເພາະທີ່ເຮົາສາມາດໄປໄດ້ກໍຄືໂມງນີ້ ແລ້ວໂມງນີ້ສຳລັບລົດເມ BRT ເນາະ. ອັນນີ້ເນາະ ເພິ່ນໄດ້ມີການຄິດເອົາໄວ້ແລ້ວເນາະ ຕາມທີ່ຂ້າພະເຈົ້າໄດ້ໄປອ່ານຢູ່ໃນເວັບໄຊນັ້ນມາ ແລ້ວກະໄດ້ໄປເຫັນກ່ຽວກັບແຈ້ງການອື່ນໆມາ ກໍຄືທີ່ເຮົາໄດ້ເຫັນໃນປັດຈຸບັນນີ້ແມ່ນເສັ້ນທາງຕັ້ງແຕ່ໜ້າວັດອິນແປງເນາະ ມາຮອດທຳນຽບປະທານປະເທດເນາະ ກໍຄືຈຸດນັ້ນແຫຼະທຸກຄົນເນາະ. ມີໄລຍະທາງປະມານ 1 ກິໂລແມັດນີ້ແຫຼະເນາະ 1 ກິໂລປາຍໆນີ້ແຫຼະເນາະ. ເພິ່ນມີການສ້າງທານຊິສມໍຢູ່ ແລ້ວກໍໄດ້ມີການກັ້ນເສັ້ນທາງເອົາໄວ້ ແລະ ເຮັດໃຫ້ຫຼາຍໆທ່ານໄປນຳໃຊ້ເສັ້ນທາງໃໝ່ເນາະ. ແລະ ອັນນີ້ກໍຄືເປັນອີກໜຶ່ງຄວາມຄືບໜ້າ ແລ້ວກໍເປັນອີກໜຶ່ງວິດີໂອເນາະ ທີ່ມານຳສະເໜີໃຫ້ທຸກທ່ານໄດ້ຮັບຊົມນຳກັນ. ຂໍ້ມູນຜິດພາດປະການໃດໃນການນຳສະເໜີ ຫຼື ວາຈາໃດເນາະ ທີ່ຜິດພາດປະການໃດ ກໍຂໍໂທດຂໍອະໄພເນາະ, ສາມາດຕິຊົມເຂົ້າມາເພີ່ມຕື່ມໄດ້. ຕິດຕາມໃນວິດີໂອໜ້າເນາະ ວ່າຈະມີເລື່ອງລາວໃດຕື່ມໃນການນຳສະເໜີ.